ສະບາຍດີພີ່ນ້ອງ FC ແຟນຄລັບຈາກລາວຈາກໄທພີ່ນ້ອງ. ວັນນີ້ພາມາຊົມບັນຍາກາດຍາມເຊົ້າໆ ພີ່ນ້ອງ. ຝົນມັນເນາະ. ກັບຈາກຮົ້ວຈາກສວນກໍພາກັນເອົາມັນຕົ້ນມາຂາຍ. ວິຖີຊີວິດຊົນນະບົດລາວໃຕ້ກໍແບບນີ້ແຫຼະພີ່ນ້ອງ. ມີຄວາມສຸກແບບບ້ານໆ ກໍມີຄວາມສຸກອີກຢ່າງໜຶ່ງພີ່ນ້ອງ. ຢູ່ກັບຮົ້ວກັບສວນກັບໄຮ່ກັບນາກໍມີຄວາມສຸກ. ກຳລັງມຸ່ງໜ້າກັບບ້ານພີ່ນ້ອງ ເອົາມັນຕົ້ນໄປຂາຍ. ກາບທັກທາຍສະບາຍດີພີ່ນ້ອງ FC ແຟນຄລັບພີ່ນ້ອງ. ທັກທາຍສະບາຍດີຕອນເຊົ້າໆ ພີ່ນ້ອງ. ວັນນີ້ມາເກັບໝາກມ່ວງຫິນມະພານເນາະ ແຕ່ວ່າມາກັນຢູ່ສີ່ຫ້າຄົນເນາະ ຢູ່ກາງປ່າອາຖັນພີ່ນ້ອງ ຢູ່ກັບກາງປ່າ ແຕ່ກີ້ກໍເປັນປ່າຊ້າເກົ່າ ຢູ່ທີ່ປ່າໝາກມ່ວງຫິນມະພານ ເປັນປ່າຊ້າເກົ່າຂອງສະໄໝສົງຄາມໂລກຄັ້ງທີໜຶ່ງ ທີສອງເນາະ. ຕອນນີ້ມາກັນຫ້າຫົກຄົນ ແຕ່ວ່າເຫດໄມ່ຄາດຄິດເກີດກັບນ້ອງຈີ້ສາຍລຸຍ ນັກຮຽນຊົນເຜົ່າຕະໂອຍເນາະ ຖືປະເພນີຜີ ນ້ອງໄດ້ເປັນໄຂ້ປ່າ ຫຼືວ່າໜ້າຈະເປັນໄຂ້ຂຶ້ນສູງ. ວັນນີ້ນ້ອງກໍໄດ້ນອນພັກຜ່ອນຢູ່ທີ່ຖຽງເນາະພີ່ນ້ອງ. ສາເຫດໜ້າຈະອາດຜິດກ່ຽວກັບນ້ອງໄດ້ໄປສີ່ ໄປຊິງຊ່ອງໃສ່ກົກໝາກມ່ວງຫິນມະພານ ເລີຍໂດນເຈົ້າປ່າ ຫຼື ຜີ ເຮັດໃຫ້ນ້ອງບໍ່ຄ່ອຍສະບາຍເນາະ ຕ້ອງນອນພັກຟື້ນເອົາແຮງຢູ່ທີ່ບ້ານຮ້າງເນາະພີ່ນ້ອງ ຢູ່ທາງໜ້າເນາະ. ດຽວຈະໄປຣີວິວໃຫ້ທຸກຄົນເບິ່ງເນາະ. ຕອນນີ້ຢູ່ກັບນ້ອງກຽມສາວຕະໂອຍ ເກັບໝາກມ່ວງຫິນມະພານເນາະ. ແຕ່ວ່າຕອນນີ້ໜ້າຈະເບິ່ງອາການນ້ອງຈີ້ກ່ອນວ່າເປັນແນວໃດ ໜ້າຈະເປັນໄຂ້ປ່າ ໄຂ້ຍຸງລາຍບໍ ຫຼືວ່າຜີເຈົ້າທີ່ເຮັດໃຫ້ບໍ ຍັງບໍ່ຮູ້ເນາະ. ດຽວອີກຈັກໜ້ອຍນ້ອງກໍຈະໄປຣີວິວເບິ່ງອາການນ້ອງຈີ້ໃຫ້ເບິ່ງພີ່ນ້ອງ. ຕອນນີ້ນ້ອງນອນຢູ່ຖຽງພຸ້ນແຫຼະ ແຕ່ອີກປະມານ 10-20 ນາທີ ເກັບໝາກມ່ວງແລ້ວກໍຈະໄປເບິ່ງນ້ອງຈີ້ເນາະ ວ່າເປັນຈັ່ງໃດ. ນອນຄົດຢູ່ຖຽງພຸ້ນແຫຼະພີ່ນ້ອງ. ດຽວເຮົາໄປເບິ່ງນຳກັນຕອນສວຍຈັກໜ້ອຍ. ຕອນນີ້ເກັບໝາກມ່ວງຫິນມະພານໂລໜຶ່ງ 27,000 ກີບເດີພີ່ນ້ອງ. ໂລໜຶ່ງ 27,000 ກີບ ເງິນໄທໜ້າຈະປະມານໂລໜຶ່ງ 20 ບາດພີ່ນ້ອງ. ວັນໜຶ່ງເກັບໄດ້ 200-300 ໂລ ຕົກເປັນເງິນກີບລາວໜ້າຈະເປັນ 5-6 ລ້ານກີບ ເງິນໄທໜ້າຈະປະມານຢູ່ 10,000 ບາດພີ່ນ້ອງ. ດຽວໄປເບິ່ງອາການນ້ອງຈີ້ກັນເລີຍພີ່ນ້ອງ. ຕອນນີ້ກໍໄປເບິ່ງອາການນ້ອງຈີ້ເນາະພີ່ນ້ອງເນາະ. ນີ້ນ້ອງໄດ້ມາຍ່ຽວ ຫຼືວ່າສີ່ຊິງຊ່ອງໃສ່ກົກໝາກມ່ວງຫິນມະພານ ເລີຍເຮັດໃຫ້ນ້ອງຕ້ອງນອນຄົດເຫງົາຢູ່ທີ່ຖຽງ ຫຼືວ່າບ້ານຮ້າງເນາະ ບ້ານຮ້າງກາງປ່າອາຖັນ. ກົກໝາກມ່ວງຫິນມະພານ ເຂົາວ່າເປັນປ່າອາຖັນຕະກີ້ເນາະ ເປັນປ່າຊ້າເກົ່າຂອງພີ່ນ້ອງຄົນຫວຽດນາມມາຕາຍຢູ່ນີ້ ເພາະວ່າແຕ່ສະໄໝເກົ່າ ສົງຄາມໂລກຄັ້ງທີໜຶ່ງ ທີສອງ ລະຫວ່າງອາເມລິກາກັບລາວ ຝຣັ່ງກັບລາວເນາະ. ນ້ອງກໍຢູ່ບ້ານຮ້າງເລີຍພີ່ນ້ອງເນາະ. ດຽວໄປເບິ່ງນ້ອງເລີຍວ່າອາການນ້ອງຈະເປັນຈັ່ງໃດ ຈະໜັກຫຼືເບົາເນາະ ໄປເບິ່ງນຳກັນ. ໜ້າຈະໜັກເຕີບເລີຍພີ່ນ້ອງ. ຕອນນີ້ຕ້ອງໄດ້ເພິ່ງໄສຍະສາດ ຫຼືມາແກ້ຮີດແກ້ຄອງເນາະ ນ້ອງຈີ້ສາຍລຸຍ. ຕອນນີ້ນອນຄົດຢູ່ຖຽງ ແລ້ວບ້ານຮ້າງ. ອາການຂອງນ້ອງຈີ້ກໍບໍ່ຄ່ອຍສະບາຍນະພີ່ນ້ອງ. ອາການໜັກເຕີບ. ນີ້ນ້ອງກໍຈະນອນຢູ່ຖຽງ ດຽວໄປເບິ່ງກ່ອນ. ການຂອງນ້ອງຈີກໍເຮັດໜັກເນາະພີ່ນ້ອງ ໂຕທີ່ໄປຣີວິວໃຫ້ເບິ່ງກີ້ນີ້ເນາະ ມັນຈະເປັນໄຂ້ຂຶ້ນສູງ ໄຂ້ຂຶ້ນແຮງເນາະ ໂຕຮ້ອນຢູ່ ນອນບໍ່ເໜັງໂຕເລີຍພີ່ນ້ອງ ໜ້າຈະເປັນໄຂ້ແຮງເນາະ ແຕ່ຕ້ອງໄດ້ເອົາເມືອປົວທາງໄສຍະສາດ ເພາະວ່າເປັນປະເພນີເຜົ່າໂອ້ຍ ປະເພນີຊົນເຜົ່າຕາໂອ້ຍເນາະ ກໍຕ້ອງໄດ້ປົວດ້ວຍໄສຍະສາດ ດ້ວຍໝໍຜີ ເພາະວ່າເຂົາເຈົ້າຖືຜີເນາະ ຈະບໍ່ໄດ້ປົວຢູ່ໂຮງໝໍ. ນອນຂົດຢູ່ ໜ້າຈະເປັນແຮງເນາະ ອາການເນາະ ໜັກໜ່ວງສາຫັດ ຕ້ອງໄດ້ເອົາເມືອດ່ວນເນາະພີ່ນ້ອງ. ຕອນນີ້ກໍໄປເບິ່ງອາການນ້ອງຈີເນາະພີ່ນ້ອງເນາະ ນີ້ນ້ອງໄດ້ມາຍ່ຽວ ຫຼືວ່າສີ່ຊິງຊ່ອງ ໃສ່ກົກມ່ວງຫິມະພານ ເລີຍເຮັດໃຫ້ນ້ອງຕ້ອງນອນຄົດເຫງົາຢູ່ທີ່ຖຽງ ຫຼືວ່າບ້ານລ້າງເນາະ ບ້ານລ້າງກາງປ່າອາຖັນ ກົກມ່ວງຫິມະພານ ເຂົາວ່າເປັນປ່າອາຖັນຕະກີ້ເນາະ ເປັນປ່າຊ້າເກົ່າຂອງພີ່ນ້ອງຄົນຫວຽດນາມມາຕາຍຢູ່ນີ້ ເພາະວ່າແຕ່ສະໄໝເກົ່າ ສົງຄາມໂລກຄັ້ງທີ 1 ທີ 2 ລະຫວ່າງອາເມລິກາກັບລາວ ຝຣັ່ງກັບລາວເນາະ. ນ້ອງກໍຢູ່ບ້ານຮ້າງເລີຍພີ່ນ້ອງເນາະ ດຽວໄປເບິ່ງນ້ອງເລີຍ ວ່າອາການນ້ອງຈະເປັນຈັ່ງໃດ ຈະໜັກຫຼືເບົາເນາະ ໄປເບິ່ງນຳກັນ. ໜ້າຈະໜັກເຕີບນີ້ພີ່ນ້ອງ. ຕອນນີ້ຕ້ອງໄດ້ເພິ່ງໄສຍະສາດ ຫຼືມາແກ້ຮີດແກ້ຄອງເນາະ ນ້ອງຈີສາຍລຸຍ. ຕອນນີ້ນອນກົດຢູ່ຖຽງ ແລ້ວບ້ານຮ້າງ. ອາການຂອງນ້ອງຈີກໍບໍ່ຄ່ອຍສະບາຍນະພີ່ນ້ອງ ອາການໜັກເຕີບ. ນ້ອງກໍຈະນອນຢູ່ຖຽງ ດຽວໄປເບິ່ງນຳກັນ. ອາການຂອງນ້ອງຈີກໍເປັນໜັກເນາະພີ່ນ້ອງ ໂຕທີ່ໄປຣີວິວໃຫ້ເບິ່ງກີ້ນີ້ເນາະ ໜ້າຈະເປັນໄຂ້ຂຶ້ນສູງ ໄຂ້ຂຶ້ນແຮງເນາະ ໂຕຮ້ອນຢູ່ ນອນບໍ່ເໜັງໂຕເລີຍພີ່ນ້ອງ ໜ້າຈະເປັນໄຂ້ແຮງເນາະ ແຕ່ຕ້ອງໄດ້ເອົາເມືອປົວທາງໄສຍະສາດ ເພາະວ່າເປັນປະເພນີເຜົ່າໂອ້ຍ ປະເພນີຊົນເຜົ່າຕາໂອ້ຍເນາະ ກໍຕ້ອງໄດ້ປົວດ້ວຍໄສຍະສາດ ດ້ວຍໝໍຜີ ເພາະວ່າເຂົາເຈົ້າຖືຜີເນາະ ຈະບໍ່ໄດ້ປົວຢູ່ໂຮງໝໍ. ນອນຂົດຢູ່ ໜ້າຈະເປັນແຮງເນາະ ອາການເນາະ ໜັກໜ່ວງສາຫັດ ຕ້ອງໄດ້ເອົາເມືອດ່ວນເນາະພີ່ນ້ອງ.